ມີໝີ່ແກງຊາ. ໂດຍ ເຊິ່ງວ່າມື້ນີ້ພວກເຮົາຈະມາເລົ່າປະຫວັດຄວາມເປັນມາ ແລ້ວກະ ແລ້ວກະຂອງຂວັນຍອດຮິດທີ່ຄົນເອົາໃຫ້ກັນໃນວັນຄຣິສມາດນັ້ນເອງ. ຈະເປັນແນວໃດ ເຮົາໄປຟັງໄປເບິ່ງກັນເລີຍ. ເທດສະການຄຣິສມາດ ເປັນວັນແຫ່ງການສະເຫຼີມສະຫຼອງວັນປະສູດຂອງພະເຢຊູ ແລະ ເປັນການສະຫຼອງຄວາມຮັກທີ່ພະເຈົ້າມີຕໍ່ມະນຸດໂລກ ໂດຍໄດ້ສົ່ງບຸດຊາຍຄືພະເຢຊູລົງມາເກີດເປັນມະນຸດເພື່ອຊ່ວຍໄຖ່ບາບ ແລະ ຊ່ວຍໃຫ້ມະນຸດລອດພົ້ນຈາກການເຮັດບາບນັ້ນເອງ. ດັ່ງນັ້ນ, ໃນວັນນີ້ຖືວ່າເປັນວັນທີ່ມີຄວາມໝາຍສຳຄັນຕໍ່ຊາວຄຣິສທົ່ວໂລກ ແລະ ມີການສົ່ງບັດອວຍພອນໃຫ້ຂອງຂວັນແກ່ກັນແລະກັນ, ຮວມທັງປະດັບປະດາຕົບແຕ່ງບ້ານເຮືອນດ້ວຍແສງໄຟ ແລະ ຕົ້ນຄຣິສມາດຢ່າງສວຍງາມ. ແລະ ສຳລັບສິ່ງທຳອິດທີ່ທຸກຄົນຈະນຶກເຖິງໃນຖານະສັນຍະລັກຂອງວັນຄຣິສມາດນັ້ນກໍຄື ຊັນຕາຄລອສ. ເຊິ່ງຊັນຕາຄົນທຳອິດກໍຄືນັກບຸນເຊນ ນິໂຄລັສ ນັກບວດແຫ່ງເມືອງໄມຣາ ແລະ ເຫດຜົນທີ່ໄດ້ຮັບການຍົກຍ້ອງວ່າເປັນຊັນຕາຄລອສຄົນທຳອິດ ເນື່ອງຈາກວ່າໃນມື້ໜຶ່ງທ່ານໄດ້ປີນຂຶ້ນໄປເທິງຫຼັງຄາບ້ານຂອງເດັກຍິງຍາກຈົນຄົນໜຶ່ງ ແລ້ວເພິ່ນໄດ້ຖິ້ມຖົງເງິນລົງໄປທາງປ່ອງໄຟ ແລ້ວບັງເອີນຖົງເງິນດັ່ງກ່າວໄດ້ເຮ່ຍລົງໄປໃສ່ຖົງຕີນຂອງເດັກຍິງທີ່ຕາກໄວ້ພໍດີ ອັນເປັນຈຸດເລີ່ມຕົ້ນຂອງບັນດາຜູ້ຄົນຫຼາກຫຼາຍຕ່າງກໍພາກັນຫ້ອຍຖົງຕີນຄຣິສມາດໄວ້ ເພື່ອຫວັງຈະໄດ້ຮັບຂອງຂວັນດັ່ງກ່າວ. ແລະ ນັ້ນກໍແມ່ນບັນດາປະຫວັດຄວາມເປັນມາຂອງວັນຄຣິສມາດ ເປັນແນວໃດເອ? ໂອ້ ມັນເປັນຈັ່ງຊີ້ນີ້ເອງເນາະ. ມີໃຈວ່າເອຍັງມີຫ້າອັນດັບຂອງຂວັນຍອດຮິດໃນວັນຄຣິສມາດ ທີ່ວ່າທຸກຄົນທົ່ວໂລກນິຍົມມອບໃຫ້ກັນ. ຈະເປັນຈັ່ງໃດນັ້ນ ໄປເບິ່ງພ້ອມກັນເລີຍ. ໄປເລີຍ ໄປເລີຍ. ອັນດັບທີໜຶ່ງເລີຍເນາະ ກໍຄືຕຸກກະຕາໝີນັ້ນເອງ. ຕ້ອງບອກເລີຍວ່າຕຸກກະຕາໝີນີ້ເປັນຂອງຂວັນສຸດຮິດ ເພາະວ່າດ້ວຍລາຄາທີ່ບໍ່ແພງ ປະກອບກັບມີຫຼາກຫຼາຍຮູບແບບໃຫ້ເລືອກນຳ ທັງຮູບເປັນໂຕຮູບໂຕໝີ, ຮູບຫົວໃຈ ຫຼືວ່າເຮົາສາມາດສະກຣີນໜ້າເຮົາເນາະລົງໄປໃນໂຕໝີກໍໄດ້ອີກ ເຮັດໃຫ້ຂອງຂວັນສິ່ງນີ້ເນາະກາຍເປັນຂອງຂວັນຍອດຮິດອັນດັບໜຶ່ງຕະຫຼອດການເລີຍ. ແລະ ອັນດັບທີສອງກໍຄືໂມງນັ້ນເອງ. ເຊື່ອວ່າທຸກຄົນຢາກມີເວລາກັບຄົນທີ່ເຮົາຮູ້ສຶກດີໆນຳຢູ່ແລ້ວເນາະ, ດັ່ງນັ້ນຈຶ່ງບໍ່ແປກເລີຍທີ່ຂອງຂວັນສິ່ງນີ້ຈະເຂົ້າມາຊິງອັນດັບທີສອງ ເພາະວ່າໂມງນີ້ນອກຈາກຈະບອກເວລາແລ້ວ ຍັງມີຄວາມໝາຍແອບແຝງໄວ້ອີກ ທີ່ຜູ້ໄດ້ຮັບຕ້ອງຄິດຮອດຜູ້ໃຫ້ສະເໝີ. ແຖມລາຄາກໍຍັງເລີ່ມຕັ້ງແຕ່ຫຼັກຮ້ອຍ ຫຼັກພັນ ຈົນໄປເຖິງຫຼັກລ້ານ. ແລະ ກໍມາຢູ່ທີ່ອັນດັບທີສາມ ບໍ່ວ່າຈະເປັນຍຸກໃດສະໄໝໃດເນາະ ກໍຄືເງິນນັ້ນເອງ. ເງິນຄືຂອງຂວັນອັນດັບຕົ້ນໆທີ່ທຸກຄົນຄິດຫາ. ບາງທີເຮົາອາດຈະເລືອກຂອງຂວັນເນາະ ເຮົາກໍບໍ່ຮູ້ວ່າຂອງຂວັນສິ່ງນີ້ຈະຖືກໃຈຜູ້ຮັບບໍ່ ເຊິ່ງວ່າເປັນການແກ້ໄຂບັນຫາເນາະ ກໍເລີຍເອົາເງິນສົດໄປເລີຍ. ອັນດັບທີສີ່ ກໍຄືຂອງຂວັນແຮນເມດ ກໍຄືຂອງຂວັນທີ່ເຮົາເຮັດຂຶ້ນມາເອງ ອາດຈະບໍ່ສວຍງາມເພີເຟັກຄືກັບຂອງແພງໆຢູ່ຫ້າງສິນຄ້າ ແຕ່ເຊື່ອວ່າຂອງສິ່ງເຫຼົ່ານີ້ຈະຢູ່ໃນໃຈຜູ້ຮັບຕະຫຼອດໄປ. ແລະ ອັນດັບສຸດທ້າຍກໍຄືຜ້າພັນຄໍນັ້ນເອງ. ເນື່ອງຈາກວັນຄຣິສມາດນີ້ຖືວ່າເປັນຊ່ວງລະດູໜາວເນາະ, ຫຼາຍຄົນຈຶ່ງເລືອກຫາຜ້າພັນຄໍໃຫ້ເປັນຂອງຂວັນວັນຄຣິສມາດໃຫ້ກັບຄົນທີ່ເຮົາຮັກເນາະ ເພື່ອຈະບໍ່ໃຫ້ເປັນຫວັດເປັນໄອ ໃຫ້ມີສຸຂະພາບທີ່ແຂງແຮງ. ແລະ ນີ້ກໍຄືຫ້າອັນດັບຂອງຂວັນສຸດຮິດຕະຫຼອດການໃນວັນຄຣິສມາດນັ້ນເອງ. ສຸດທ້າຍນີ້ກໍຂໍໃຫ້ທຸກຄົນມ່ວນຊື່ນໃນວັນຄຣິສມາດ ແລະ ໃຫ້ໄດ້ຂອງຂວັນຕາມທີ່ຄາດຫວັງໄວ້ເດີ້. ແລະ ນີ້ກໍຄືຫ້າອັນດັບຂອງຂວັນຍອດຮິດສຳລັບວັນຄຣິສມາດເນາະ. ສຸດທ້າຍນີ້ກໍຂໍໃຫ້ທຸກຄົນໄດ້ຂອງຂວັນຄຣິສມາດຕາມທີ່ທຸກຄົນຄາດຫວັງໄວ້ເດີ້. ໂດຍ ຢາກໄດ້ຂະໜົມ. ໂອ້ ເອົາ ໃຫຍ່ແລ້ວຍັງກິນຂະໜົມຢູ່. ໂອເຄ. ເອ ຫຍັງຢູ່ເອ ເລື່ອນໆຢູ່. ເບິ່ງຮູບຜູ້ບ່າວຢູ່. ໃສ່ເບິ່ງດູ ໄຫຼໆໆໆ ໄວໂພດ. ແມ່ນລາວຖ່າຍຢູ່ໃສນີ້? ຖ່າຍຢູ່ວັງວຽງກັບງານວັງວຽງມິວສິກເຟສ. ໂອ້ ມີກໍໄດ້ຍິນເດ້ ຄົນແບບກະໜ່ຳແຮງ ວັງວຽງນີ້ມັນ ແມ່ນ ມີແຕ່ຄົນ ຮູ້ສຶກວ່າ ໃຜບໍ່ໄປນີ້ແບບພາດແຮງ ແຕ່ວ່າຄົນທີ່ບໍ່ໄປບໍ່ຕ້ອງເສຍໃຈເລີຍ ພວກເຮົາມີພາບບັນຍາກາດທັງມ່ວນທັງມັນຢູ່ໃນງານວັງວຽງມິວສິກເຟສມາຝາກທຸກຄົນ. ເປັນຈັ່ງໃດ ໄປຮັບຊົມພ້ອມກັນເລີຍ. ໄປເລີຍ. High like a pyramid. ຍາກາດງານວັງວຽງ ໂອ້ໂຫ ມີຮູ້ສຶກວ່າມີຍັງຄ້າງຢູ່ເວີຍ. ແມ່ນ ເອກໍຍັງຄ້າງຢູ່. ແມ່ນ ຄິດຫາພາບບັນຍາກາດຕອນນັ້ນນະ ໂອ້ຍ ຄິດຮອດແຮງ ແຕ່ວ່າແກ້ງຊ້າເຮົານະມາຝາກ ທຳບໍ່ໄດ້ໄປກັບງານ ແມ່ນ ເຟສເລີຍ. ອ່າຮະ ແຕ່ວ່າສຳລັບມື້ນີ້ ເອກັບມີມີກໍຂໍຄົວຕົວເວີຍ. ຂໍຕົວ ເອ ຂໍຕົວ ຂໍຕົວລາໄປກ່ອນ. ຄິດຮອດງານວັງວຽງຫຼາຍໂພດ. ໂອເຄ ບາຍບາຍ.